ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ທິບພ້ອມດ້ວຍທີມງານຢູ່ທີ່ບ້ານເຫຼົ່າສຸລິຍະ ເມືອງຈຳພອນ ແຂວງສະຫວັນນະເຂດ ແມ່ນບໍ່? ແມ່ນເດ້ເນາະ ແມ່ນ ແຂວງສະຫວັນນະເຂດພີ່ນ້ອງ ໄປຫຼາຍບ່ອນກໍເລີຍລືມ. ໃນມື້ນີ້ກໍມາເຮັດພາລະກິດຊ່ວຍ FC ທາງຝັ່ງໄທຕາມຫາພີ່ນ້ອງຢູ່ລາວ ແຕ່ວ່າເພິ່ນນີ້ເປັນຄົນລາວ ແຕ່ວ່າໄປເຮັດງານຢູ່ໄທຕັ້ງແຕ່ອາຍຸ 19 ປີ ຕອນນີ້ຜ່ານມາ 50 ກວ່າປີ ກະເທົ່າກັບວ່າເພິ່ນໄປເຮັດງານຢູ່ໄທປະມານ 30 ກວ່າປີແລ້ວພີ່ນ້ອງ ບໍ່ໄດ້ມາບ້ານ. ເຊິ່ງເພິ່ນໄດ້ຕິດຕໍ່ມາທາງທີມງານ ຢາກໃຫ້ທີມງານຊ່ວຍຕາມຫານ້າສາວຄິດເນາະ ຢູ່ທີ່ບ້ານເຫຼົ່າສຸລິຍະ ເຊິ່ງນ້າສາວຄິດເພິ່ນກໍມີນາມສະກຸນສຸລິຍະວົງສາ. ຕອນນີ້ເດີນທາງມາຮອດບ້ານເຫຼົ່າສຸລິຍະເປັນທີ່ຮຽບຮ້ອຍແລ້ວພີ່ນ້ອງ ແລ້ວກໍໄດ້ຂໍ້ມູນມາວ່າ ເຮືອນຂອງນ້າສາວນີ້ຢູ່ແຖວທາງຫຼັງໂຮງຮຽນມັດທະຍົມ. ຕອນນີ້ກໍເດີນທາງມາຮອດທາງຫຼັງໂຮງຮຽນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ດຽວເຮົາຊິລອງໄປສຳຫຼວດເບິ່ງວ່າຊິແມ່ນແຖວນີ້ບໍ່. ມັນກໍຜ່ານມາ 50 ກວ່າປີແລ້ວເນາະ. ແຕ່ກ່ອນນີ້ເພິ່ນວ່າຢູ່ບ້ານໃນ ໂຮງຮຽນນີ້ຢູ່ບ້ານໃນ ເອົາ ບໍ່ແມ່ນ ແຕ່ກີ້ນີ້ເຮືອນໃນ ບໍ່ແມ່ນ ຕັ້ງແຕ່ກີ້ນະເຮືອນຢູ່ໃນ ແຕ່ວ່າເພິ່ນຍ້າຍອອກມາຢູ່ນອກ ຢູ່ທາງຫຼັງໂຮງຮຽນມັດທະຍົມ ເພິ່ນວ່າຊັ້ນ. ນີ້ແຫຼະຫຼັງໂຮງຮຽນມັດທະຍົມ ເຮືອນຫຼັງທຳອິດກໍຊິແມ່ນຫຼັງນີ້ ມີຫຼັງນີ້ຫຼັງຕໍ່ໄປ. ດຽວເບິ່ງກ່ອນວ່າເຮືອນຄົນ ເຮືອນໃດມີຄົນຢູ່. ຄົນທາງໜ້າຜູ້ແມ່ເຖົ້າ ໃສ ນີ້ບໍ່? ເອີ ມາຕົວະຂາຍໃສ່ເລີຍເນາະ. ຢູ່ໃນລົດ ພາກັນຢູ່ໃນລົດເດີ. ບໍ່ເປີດບໍ່ໄດ້ພວກນີ້. ເອົານ້ອງເດີ ຢ່ານັ້ນເດີ. ເພື່ອນແມ່ນີ້ ເປັນຫຍັງ ຮູ້ບໍ່? ບໍ່ ເອີ ເຂົາ ເບິ່ງ ສະບາຍດີ. ເພິ່ນຍັງລົມໂທລະສັບຢູ່. ເພາະວ່າໄດ້ເຮືອນຫຼັງນີ້ເລີຍ. ມັນລົດຫຼາຍ ເຂົາວ່າລົດຫຼາຍ ລົດຫຼາຍ. ແມ່ເອີຍ ແມ່ຊື້ຢາປົວພະຍາດບໍ່? ຄືບໍ່ ຄືມາເລາະຂາຍຢາປົວພະຍາດບໍ່? ສະບາຍດີພໍ່ເຖົ້າ. ເປັນໃດ? ໂດຍ ອັນນ່າ ພວກລູກແມ່ນລາຍການຊ່ອງຢູທູບຕາມຫາພີ່ນ້ອງຊ່ວຍ FC. ອັນ ຂໍຖາມແດ່ພໍ່ເຖົ້າ ອັນ ເຮືອນນະ ຊາວ ເຮືອນນະ ແມ່ປ້າຄິດ. ເອົ້າ ແມ່ຊື່ ອັນລາວນີ້ບໍ່? ແມ່ຊື່ແມ່ເພັດຫຍັງ? ແມ່ຄິດບໍ່? ແມ່ນແຫຼະ. ເອີ ອີແມ່ມີຫຼານສາວຊື່ພິມບໍ່? ແມ່ນແຫຼະ. ໂອ້ ລາວໄປໄທຫຼາຍປີ. ເອີ ໃນຢູທູບມາຫາເຈົ້າເລີຍນະ ພວກຢູທູບລະນີ້. ແມ່ນແຫຼະ ຢູທູບເບີ ຢູທູບເບີລະນີ້ ເປັນຢູທູບເບີ. ເອີ ນີ້ນະ ເອົ້າ ເປັນຢູທູບເບີລະນີ້. ແຕ່ກີ້ນີ້ແມ່ປ້າພິມເນາະ ດຽວນີ້ລາວກໍ 50 ກວ່າເນາະ ແມ່ພິມ. ແມ່ນ. ລາວເຄີຍມາຢູ່ນຳ ມາຢູ່ ພໍ່ກັບແມ່ປະກັນ ປະກັນແລ້ວ ມາແລ້ວຖືພາຢູ່ໃນທ້ອງ 3 ເດືອນ ມາແລ້ວ. ໂອ້ ລາວມາຕອນລາວໃຫຍ່ແລ້ວ. ມາແຕ່ບ້ານໝອງໄຂ່ເມືອງພູມພຸ້ນ. ໂອ້ ມາແຕ່ ລາວເປັນຄົນຢູ່ພຸ້ນ ໄປອັນ ເປັນຄົນຢູ່ພຸ້ນ. ໂດຍ. ແລ້ວພໍ່ແມ່ປະກັນແລ້ວມາຢູ່ພີ້. ອໍ. ມາຢູ່ 3 ເດືອນຢູ່ໃນທ້ອງ. ໂດຍ. ອອກມາ 7 ເດືອນແລ້ວອອກມາ ແມ່ລະຄວາມເອົາກຳເອົາ. ໂອ້ ຄວາມເອົາກຳເອົາໂລດໃຫຍ່. ໂດຍ. 10 ປາຍປີໂລດ ຢາກໄປທຳງານ ເຫັນໝູ່ໄປ. ສະແດງວ່າລາວນີ້ ລາວຖືພາແຕ່ນ້ອຍເນາະ. ດຽວຂໍຢືມໜ້ອຍເດີ. ເອົາຕົວໃຫຍ່ໄດ້ບໍ່? ໂອ້ຍ ນຸ່ງເສື້ອກະແບບນີ້ເຊຍເນາະ. ໂອ້ຍ ມາ ໄປຖ່າຍ. ມັນຮ້ອນ ມັນຮ້ອນ ບໍ່ເປັນຫຍັງດອກ ແບບບ້ານເຮົານີ້ແຫຼະ. ນຸ່ງເສື້ອໝາກກະແຫຼງຊ້ຳ. ມາແລ້ວກະຄວາມເອົາກຳເອົາ 7 ເດືອນອອກມາແລ້ວກະລ້ຽງ ແມ່ກະເປັນແພດປະຈຳກອງຂົນຂວາຍ ຄາວມັນວຸ່ນວາຍນະ ຄາວປະຕິການຄາວນັ້ນ. ແລ້ວກະແມ່ກະໄປ ພໍ່ແມ່ໄປ ແລ້ວກະໄປອັນ ເອົາຜົວໃໝ່ ຜົວໃໝ່ກະໄດ້ລູກໃໝ່. ປ້າພິມຫັ້ນບໍ່? ເອີ. ອໍ ກະສະແດງວ່າປ້າພິມນີ້ ແມ່ເຖົ້າເປັນຄົນລ້ຽງ. ແມ່ ນ້າສາວໄດ໋ເພິ່ນ ນ້າສາວເພິ່ນ ນ້າສາວເພິ່ນ ນ້ອງແມ່ເພິ່ນ ແລະລ້ຽງອາຍຸ 10 ປາຍປີ ແລ້ວຢາກໄປທຳງານ ເຫັນໝູ່ໄປ ແລ້ວກະໄປ ໄປເລີຍ. ໄປຈັກປີໄດ້ຫັ້ນ? ໂອ້ຍ ເທົ່າໃດປີລະ ແຕ່ອ້າຍນ້ອງເຂົ້າມາ ກວ່າ ບໍ່ ລາວ ຕອນລາວອາຍຸລາວຫັ້ນ ເອີ ປະມານ 18 19 ປີ. 18 ປີນີ້ແຫຼະ. ໄປນຳຄົນໃນບ້ານນີ້ບໍ່? ໄປນຳໝູ່ໃນບ້ານແລ້ວ ເຂົາມາເບິດເລີຍ. ມາເບິດເລີຍ ເຂົາມາເພິ່ນລະບໍ່ມາ. ແບບວ່າ ບາດນີ້ແຫຼະ ນ້າສາວນີ້ລະໄປນຳ. ບໍ່ ຕອນເຂົາມານີ້ດົນບໍ່ ເຂົາຈຶ່ງມາໄດ້? ໂອ້ຍ ມາຈົນວ່າເຂົາເອົາຜົວໃໝ່ອີກ ກໍຈົນວ່າລູກໃຫຍ່ບັກໃຫຍ່ເບິດແລ້ວ. ເອີ ລູກເຂົາ 20 ກວ່າປີ ຢາກເຂົ້າ 30 ພຸ້ນແລ້ວ. ບໍ່ ລູກອັນຜູ້ໄປນຳກັນນະ. ໂອ້ ສາວບາງນີ້. ບັດນີ້ຫຼານບໍ່ມາແລ້ວໄປນຳ ແລ້ວບໍ່ມາແລ້ວ ບາດນີ້ແຫຼະໄດ້ຍິນຂ່າວ ແຕ່ລູກເພິ່ນຜູ້ທີສອງໄດ້ 9 ເດືອນ ໄດ້ຍິນຂ່າວວ່າເຫັນແລ້ວໄດ໋ ອີພິມຢູ່ຊອຍລົງແກ້ວນະ. ເຈົ້າຊິໄປບໍ່ວະ ກໍຄຶດຮອດຫຼານຫຼາຍແລ້ວກໍໄປ. ເໝົາ ຂີ່ລົດເໝົາໄປ 700 ແຕ່ກີ້. ໂອ້ ໄປແລ້ວກໍໄປເຫັນຫຼານຫັ້ນແຫຼະ ຫຼານທຸກຍາກ. ໂອ້ ເຫັນບໍ່ແຕ່ກີ້ນະ? ເຫັນ ລ້ຽງລູກຢູ່ໃນຫ້ອງ ແລ້ວກໍເອົາງານມາເຮັດ. ມາເຮັດແລ້ວກໍພໍໄດ້ແຕ່ກິນຫັ້ນແຫຼະ ຄ່າຫ້ອງຄ່າຫຍັງຫັ້ນແຫຼະເນາະ. ໂອ້ ແລ້ວກໍໄປແລ້ວກໍໄປທຳງານແຫຼະ ບາດນີ້ ໄປຕັດຂີ້ດ້າຍ ວັນລະ 150 ພໍແຕ່ໄດ້ເງິນ ໄດ້ເດືອນໜຶ່ງ ໄດ້ເງິນມາ. ໂອ້ ມາລາວ ລູກສາວຫຼ້າຫາກະໄດ້ 7-8 ປີໄປ. ໂອ້ ດຽວນີ້ມັນຈົນ 30 ປາຍປີແລ້ວ ລູກສາວຫຼ້າຂ້ອຍນະ. ແລ້ວກໍບໍ່ໄດ້ ກໍມາແຕ່ກີ້ນະ ຝາກເງິນມາຢູ່ ຝາກເງິນມາ 500 ເຈົ້າເຮັດຕົ້ນນຳແມ່ເຖົ້ານີ້ ພໍ່ເຖົ້ານີ້ເດີ ຂ້ອຍກໍເຮັດ ເຮັດຕົ້ນ. ໂອ້ ບັດແລ້ວໂລດ ຈັກແນວໃດແຫຼະ ຈັກມີຜູ້ໃດໄປເວົ້າແນວໃດແຫຼະ ໂລດບໍ່ຕິດຕໍ່ມາເລີຍ ເທົ່າແນວນີ້. ເທົ່າດຽວນີ້ເລີຍ? ເທົ່າແນວນີ້ເລີຍ ບໍ່ໄດ້ຕິດຕໍ່ມາ ບໍ່ໄດ້ຕິດຕໍ່ມາ. ບັດນີ້ເອື້ອຍເພິ່ນລາວຢູ່ທ່າແຂກ ເອົາຜົວຢູ່ທ່າແຂກ. ປີນີ້ໃດ ຢູ່ທ່າແຂກລາວຖືກຜ່າຕັດ ຜ່າຕັດແລ້ວແມ່ເຖົ້ານີ້ແຫຼະ ເອື້ອຍເພິ່ນຄິງໆ ແມ່ກໍຕາຍແລ້ວບາດນີ້ ພໍ່ກໍຕາຍ ແມ່ກໍຕາຍ. ໂດຍ ຖືກຜ່າຕັດໂລດ ເຂົາສົ່ງຂຶ້ນວຽງ ໄປວຽງລາວບໍ່ເຊົາ ລາວມາຕາຍຢູ່ໂຮງໝໍສະຫວັນ. ກັນນ້າສາວເປັນຜູ້ເຮັດ ຊື້ສົບຊື້ເມມໃສ່. ແລ້ວລູກກໍຕິດຕໍ່ບໍ່ໄດ້. ເອື້ອຍກັບນ້ອງເຂົາ ມີພໍ່ປະມານີ້ ມີເອື້ອຍນ້ອງ ມີອັນນ້ອງຜູ້ໜຶ່ງ ນ້ອງຊາຍ. ໂອ້ ອັນອ້າຍຂອງຜູ້ນາງພິມນີ້ແຫຼະ ນາງແຫຼນະເປັນເອື້ອຍກົກ ແລະ ເຖົ້າຫ້ອງນີ້ກໍເປັນຜູ້ທີສອງ ນາງພິມເປັນຜູ້ທີສາມ ມີສາມເອື້ອຍນ້ອງ ລູກພໍ່ເກົ່ານະ. ໂອ້ ລູກພໍ່ດຽວ ແລ້ວກໍມາຕາຍເສຍຫວ່າງນີ້ນາ ຫວ່າງບໍ່ໄດ້ເຫິງນີ້ ຂ້ອຍໄປປົງສົບ ໄປຊື້ສົບຊື້ພຽງໃສ່ ແລ້ວບາດນີ້ເພິ່ນເລີຍຢາກຂ່າວຫານ້ອງນີ້ແຫຼະ. ອັນຫຼານສາວນັ້ນຢູ່ ເພິ່ນຢາກຕາມຫາຜູ້ນີ້ຢູ່ ຢາກຕາມຫຼານສາວ. ອໍ ຫຼານສາວຜູ້ແມ່ຕາຍມາຢູ່ນຳຂ້ອຍນີ້. ໂດຍ ມາຢູ່ກໍຢູ່ບໍ່ມີພຽງໃດເນາະ ກໍພໍໄດ້ແຕ່ກິນແຕ່ຢາກ ມັນລະໄປທຳງານຊ່ອຍພະຍາບານຢູ່ກ້ວຍນ້ຳໄທ ໂຮງໝໍກ້ວຍນ້ຳໄທ. ມັນເລີຍຢາກເຫັນຢູ່. ອໍ ມັນເລີຍຢາກເຫັນ ເຫັນນ້າສາວມັນນີ້. ໂດຍ ເອີ ມັນຢາກເຫັນຢູ່ ແລ້ວມັນຍັງຢູ່ໄທ ຢູ່ກ້ວຍນ້ຳໄທ ດຽວນີ້ຊ່ອຍພະຍາບານ. ກາງຄືນມາແລ້ວເຂົາໃຫ້ອອກ ໃຫ້ອອກໄປລ້ຽງຜູ້ເຖົ້າ ຍາມມື້ແລງ ກໍຕອນເຊົ້ານີ້ເລີຍເຮັດຢູ່ກ້ວຍນ້ຳໄທ ຊ່ອຍພະຍາບານ. ອໍ ຢູ່ແຖວກ້ວຍນ້ຳໄທ ກໍແຖວເຮົາລົງທາງອອກຈາກວັດທາດທອງ. ເອີ ອັນນັ້ນ ກ້ວຍນ້ຳໄທ ໂຮງໝໍກ້ວຍ ພະຍາບານກ້ວຍນ້ຳໄທ ເສັ້ນທາງເຮົາລົງໄປລົງມາ. ເອີ ຢູ່ພຸ້ນເນາະ. ຢູ່ພຸ້ນລະ ບາດນີ້ແຫຼະ ແມ່ມີເຟສລາວຢູ່ແມ່ນບໍ່? ອັນນາງອັນນີ້ນະ ຜູ້ຢາກຕາມຫາລາວ ລູກສາວ ຜູ້ຢູ່ກ້ວຍນ້ຳໄທນະ. ລູກສາວແມ່ ອ້າວ ບໍ່ຈັກ ແມ່ບໍ່ຈັກ ລະມີຫັ້ນແຫຼະ ແຕ່ກີ້ຫຼານສາວມັນຢູ່ນຳແມ່ ມັນມາເອົາບຸນລູກເມືອນຳແມ່ ມັນມີໃນໂທລະສັບ. ສະແດງວ່າຜູ້ແມ່ລົມນຳມື້ກີ້ ລາວຕ້ອງມີເນາະ ຢູ່ໄທຄືກັນ. ມີ ໜ້າຈະມີເນາະ. ເອີ ດຽວຈັ່ງ ຄືແມ່ແບບຮູ້ສຶກ ອັນນ່າ ຈັ່ງໃດບັດນີ້ທີ່ຫຼານສາວຕິດຕໍ່ມາແລ້ວບັດນີ້? ກະຈັກຊິວ່າແນວໃດ ເພິ່ນຢາກມາກະໃຫ້ເພິ່ນມາ. ອໍ ມາຢາມ ຄິດຮອດລາວຢູ່ບໍ່? ຫື? ຄິດຮອດລາວຢູ່ບໍ່? ກະຄິດຮອດນັ້ນແຫຼະ. ຈັກປີແລ້ວກໍບໍ່ໄດ້ຕິດ ໂອ້ຍ 30 ປາຍປີພຸ້ນແຫຼະ. ກະສະແດງວ່າຕັ້ງແຕ່ລາວໄປຕິດຕໍ່ ໄປແລ້ວກະຕິດຕໍ່ໄປຫາຫຍັງວະ. ແມ່ນີ້ໄປຫາ ໄປຫາແລ້ວກະໄປທຳງານເອົາ ຍັງບໍ່ໄດ້ເດືອນໜຶ່ງ ຈັ່ງໄດ້ເງິນມາ. ໂອ້ ໄດ້ເງິນມາ ມາຄ່າຫັ້ນມາແລ້ວບໍ່ຕິດຕໍ່ມາເລີຍ. ອໍ ຈອຍ ຈອຍ ບໍ່ຕິດຕໍ່ມາເລີຍ. ຕິດຕໍ່ກັນບໍ່ໄດ້ຕັ້ງແຕ່ ບໍ່ໄດ້ເລີຍ ບໍ່ໄດ້ເລີຍແນວນີ້. ແຕ່ກ່ອນຫັ້ນຕິດຕໍ່ກັນຈັ່ງໃດຊັ້ນ? ໂອ້ຍ ຕິດແບບວ່າໄທບ້ານ ແລ້ວເຂົາໄປທຳງານ ໄປທຳງານແລ້ວເຂົາວ່າເຫັນແລ້ວເດ້ຫຼານເຈົ້າ ເຈົ້າຊິໄປບໍ່ໄປນຳເຮົາ ຫຼານຊາຍນີ້. ເຈົ້າກໍຈົນໄປນຳ ໄປນຳຫັ້ນແຫຼະ ໄດ້ຍິນເວົ້າແລ້ວກໍໄປ ຈັ່ງວ່າເໝົາລົດ ແຕ່ກີ້ມັນບໍ່ມີລົດ ມີເຮັດບັດເຮັດພຽງແບບນີ້. ໂອ້ ແຕ່ກ່ອນນີ້ ແຕ່ກ່ອນ ໄປບັດຂາວບໍ່? ລັກໄປ. ໂອ້ ລັກໄປນີ້ແກ້ງກະເບົານີ້. ອໍ ແຕ່ກີ້ມັນຄ່າ ເອີ ຄ່າລົດ 700. 700 ແຕ່ກີ້ກໍແພງແລ້ວເນາະ. 700 ກະລີ້ຕຳຫຼວດໄປ. ໄປດ່ານເພຍເງິນ ໂອ້ຍ 700 ແຕ່ກີ້ແພງ. ບັດໄປແລ້ວບໍ່ມີເງິນກັບ ຕ້ອງເຮັດງານ. ບໍ່ມີເງິນກັບ ແລ້ວກໍເຮັດງານ. ໂອ້ ເຮັດງານແລ້ວກໍມາ ເຮັດງານພໍໄດ້ເງິນແຫຼະ ລູກຫຼ້າຫັ້ນຫາກະ 7-8 ປີໄປປະ. ໂອ້ ແລ້ວກໍມາ. ເອົ້າ ລູກຫຼ້າລາວຫັ້ນບໍ? ລູກຫຼ້າຂ້ອຍນີ້. ເອີ ປະລູກຫຼ້າໄປນຳຫາຫຼານ. ໂອ້ ມັນກໍຮ້ອງກໍໄຫ້ເລີຍເນາະ 7-8 ປີ. ແລ້ວກໍມາຫາລູກ ບາດໄດ້ເງິນແລ້ວກໍຈ້າງລົດມາ ມານຳລົດເໝົາອີກ. ບັດນີ້ຫັ້ນມາແລ້ວ ແລ້ວກໍຂາດການຕິດຕໍ່ກັບຜູ້ນັ້ນເລີຍ. ກໍ ແຕ່ກີ້ກໍຕິດຕໍ່ມາຢູ່ ກໍຍັງວ່າຝາກເງິນໃຫ້ 500 ເຈົ້າເຮັດຕົ້ນແດ່ເດີ ກໍເຮັດໃຫ້ ໃຫ້ພໍ່ເຖົ້າແມ່ເຖົ້າຜູ້ລ້ຽງນຳຂ້ອຍນະ. ອໍ ບັດແລ້ວໂລດ ຈັກເປັນແນວໃດແຫຼະ ຈັກຜູ້ໃດເວົ້າແນວໃດແຫຼະ ຈັ່ງວ່າບໍ່ຕິດຕໍ່ມາເລີຍ ບໍ່ຕິດຕໍ່ມາຫາເລີຍ. ກໍຖາມນຳອັນຜູ້ເຄີຍເຫັນ ຜູ້ເຄີຍເຫັນນະກະ ເຫັນບໍ່ນາງ ເຫັນບໍ່ອີພິມ ລາວມາຢູ່ບ້ານແລ້ວແຕ່ກີ້ ບໍ່ເຫັນ ເຂົາບໍ່ຕິດຕໍ່ມາ ລາວວ່າ. ລູກຫາເປັນຕຳຫຼວດ ເຂົາເວົ້າ ສາວທຸ່ມນັ້ນລາວເວົ້າວ່າ ລູກນະເປັນຕຳຫຼວດຜູ້ກົກນະ. ຜູ້ອັນນີ້ນີ້ເອົາຜົວໄດ້ລູກແລ້ວວ່າ. ດຽວນີ້ມັນລະບໍ່ໄດ້ຢູ່ໃນກຸງເທບໃດ ມັນໄປຢູ່ຮ້ອຍເອັດ ບ້ານຜົວມັນ ວ່າຫາກຜົວນັ້ນປະກັນແລ້ວ ວ່າເຂົາເວົ້າ. ປະກັນແລ້ວ ແລ້ວເມືອຢູ່ນຳລູກຊື່ໆ ເມືອຢູ່ບ້ານຍ່ານະ. ອໍ ຜົວນະກະຢູ່ແຕ່ຜົວວ່າ ລູກນະກະເປັນຕຳຫຼວດຢູ່ກຸງເທບວ່າ. ອໍ ເຂົາເວົ້ານະ ເຂົາເວົ້າ ເຂົາບອກ ຈັກແມ່ນຈັກບໍ່ພໍ ເຂົາເວົ້າ. ມື້ນີ້ແຫຼະເນາະ ຊິໄດ້ຖາມ ອີຫຍັງຄ້າງຄາໃຈ ອີຫຍັງຈັ່ງໃດຖາມມື້ນີ້ນະ. ດຽວເຮົາຊິມາຕິດຕໍ່ລາວ ເວົ້ານຳໄດ້ມື້ນີ້ເນາະ. ຮະ? ເວົ້ານຳກັນໄດ້ມື້ນີ້ເນາະ. ແມ່ນ. ຊິໄດ້ເຫັນແລ້ວນີ້ 30 ປີຜ່ານໄປ ຈັກຊິເປັນຈັ່ງໃດໜ້າຕາ. ມັນຄົນງາມໄດ໋ ແຕ່ກີ້ງາມ ອຸ້ມລູກໄປກັບແມ່ນະ. ດຽວນີ້ກໍໄດ້ເຮັດໄປລອຍ ງາມໄປລອຍ. ອ້າວ ມັນກໍອາຍຸຢາກເຂົ້າ 50 ດຽວໃຫ້ລາວເບິ່ງກ່ອນ 40 ປາຍ. ເບິ່ງຮູບ ລືມຖາມວ່າແມ່ນຮູບລາວບໍ່ຄົນນີ້ນະ. 18 19 ເນາະ. ອັນນີ້ບໍ່ແນ່ໃຈວ່າແມ່ນເຟສບຸກເພິ່ນເອງ ຫຼືວ່າເຟສບຸກຄົນອື່ນ. ເອົ້າ ຈັກວ່າແມ່ນບໍ່ຈັກ ເພາະວ່າໜ້າ ແມ່ນບໍ່ ອັນນີ້ໜ້າຕາຄືວ່າມັນແປງໜ້າແປງຕາບໍ່ ບໍ່ຈັກ. ຫຼືວ່າ ແຕ່ກີ້ມັນບໍ່ໄດ້ເປັນແນວນີ້. ຢ້ານບໍ່ແມ່ນເນາະ ຢ້ານເຟສ ບໍ່ແມ່ນ ບໍ່ແມ່ນດອກ ບໍ່ແມ່ນ ບໍ່ແມ່ນຫຼານຂ້ອຍອັນນີ້. ດຽວອັນນ່າ ໂທໄປໃໝ່ກ່ອນເດີ. ເຟສນີ້ມັນ ອັນເຟສນີ້ລາວໃສ່ຕິດຕໍ່ມາ ແຕ່ວ່າລືມຖາມວ່າຮູບໂປຣໄຟລ໌ນີ້ແມ່ນຮູບລາວບໍ່? ບໍ່ແມ່ນຮູບມັນ. ດຽວນີ້ສັນຍະກຳກໍມີເດ້ 30 ກວ່າປີເນາະ. ຍັງເທື່ອແປງໜ້າແປງຕາກໍມີ. ປ່ຽນໄປໃສ່ອັນນັ້ນແມ່ບັດນີ້. ດຽວເດີ. ฮัลโหล สวัสดี ค่ะ สวัสดีค่ะ ດີໃຈບໍ່ ວັນນີ້ຊິໄດ້ເຈີກັບມັນນ້າສາວ? ອັນ ດີໃຈຢູ່ ອັນ ເຂົ້າໄປຮອດເຮືອນເພິ່ນລະບໍ່? ມາຮອດແຕ່ດົນແລ້ວ ມາຮອດແຕ່ພຸ້ນແຫຼະ. ເຮົາມາຫຼັງດຽວ ພໍດີເປັນຫຼັງເພິ່ນເລີຍ. ອໍ ໂດຍ ຮອດເຮືອນເພິ່ນລະບໍ່? ເຫັນເຮືອນເພິ່ນລະບໍ່? ແມ່ນ. ເຫັນເຮືອນແລ້ວ ເພິ່ນວ່າຈັ່ງໃດ? ໂອ້ ຍາຍແຮ່ງຊິນ້ຳຕາໄຫຼຖ້າແລ້ວນີ້. ເອົາ ຈັກປີກໍບໍ່ໄດ້ເຈີກັນນີ້ 30 ກວ່າປີນີ້ ບໍ່ແມ່ນ 35 36 ແລ້ວບໍ່? 35 ແລ້ວ 35 ປີ. ອໍ ເອົາ ພ້ອມແລ້ວເນາະ. ເອົາ ລົມກັນເລີຍບັດທີນີ້. ອໍ ຮັລໂຫຼ ແມ່ນບໍ່? ຮັລໂຫຼ ນ້າສາວ. ເອົ້າ ຮັລໂຫຼ ເມື່ອກີ້ຄືເວົ້າຫຼາຍຢູ່. ຮັລໂຫຼ ນ້າສາວ. ໄດ້ຍິນຢູ່ບໍ່? ຮັລໂຫຼ ສະບາຍດີ. ມັນບໍ່ຖືກກັບໜ້າຈໍ ຍັງແຂງແຮງດີຢູ່ບໍ່? ຮູ້ຈັກຢູ່ບໍ່ອີ່ແຫຼະຕາຍ? ລາວເວົ້າເບົານະທິບ. ສຽງຄ່ອຍ. ລາວເວົ້າບໍ່ໄດ້ ລາວເວົ້າບໍ່ອອກ ກຳລັງອັນນັ້ນຢູ່ ຍັງ ເວົ້າບໍ່ອອກ ວ່າໄດ້ຕິດຕໍ່ກັນເນາະ. ແມ່ນ. ໂອ້ ບໍ່ຕ້ອງໄຫ້ ດຽວຈະໄປ ດຽວຊິໄດ້ກັບຢູ່ດອກ ຊິໄດ້ກັບໄປຫາຢູ່ດອກ. ໂອ້ ທິບ ຂອບໃຈຫຼາຍໆ. ໂອ້ ໂດຍ ທິບເກັ່ງມາກເລີຍ. ຢູ່ໃນໃສນີ້ອັນນີ້? ຮະ? ຢູ່ໃນໃສນີ້ອັນນີ້? ກະເຮັດງານຢູ່ກຸງເທບນີ້ລະ ແຖວອັນພະລາມ 2. ໂອ້ ພະລາມ 2 ພະລາມ 2 ແຖວພະລາມ 2. ໃກ້ບໍ່ຕະຫຼາດຄອງເຕີຍ? ໄກ ໄກກັນຢູ່. ເຂົາເດັກນ້ອຍນະ ເຂົາອີໜຸ່ຍອີນະ ເຂົາຢູ່ຄອງເຕີຍ. ບໍ່ໄດ້ແອັດກັບອັນ ເຂົາຍັງມາຢູ່ຄອງເຕີຍຢູ່ບໍ່? ຢູ່ຄອງເຕີຍ ເຂົາມາບ້ານເຂົາຫາກະເມືອນີ້. ອອກມາຢູ່ສວນແລ້ວໄດ໋ ອັນນີ້ເຮີ. ໂທລະສັບຍາຍຢູ່ໃສ? ໂທລະສັບເຂົາເອົາໄປ ເອົາໄປແລ້ວບໍ່? ອີຫຼ້າມັນເອົາໄປສະຫວັນ. ເຮືອນຂ້າງໃນຫັ້ນເດ. ອີຫຼ້າມັນປຸກຢູ່ຫັ້ນ ມັນປຸກເຮືອນ. ອີຫຼ້າຢູ່ ຢູ່ຂ້າງໃນນັ້ນນະ. ເອີ ອີຫຼ້າຢູ່. ໂອ້ ກໍເລີຍອອກມາຢູ່ຂ້າງນອກ. ເອີ ມັນເອົາຜົວ ເອົາລູກຍາຍແວັດຫັ້ນເດ້ ລູກຕາເນົາຫັ້ນ ແລ້ວມັນຢູ່ນັ້ນ ຢູ່ສວນ ຢູ່ສວນແຫຼະນີ້ເດ້ ເຮືອນກໍດີນີ້. ຫຼັງນັ້ນກໍອີໜຸ້ຍຢູ່ຫັ້ນເດ້ ຫຼັງນັ້ນກໍດີ ອີໜຸ້ຍຢູ່ພຸ້ນ ອັນໜຸ້ຍ ແບກກ່ອງໄປກໍໄດ້. ເອີ ອີໜຸ້ຍຢູ່ຫັ້ນ ເຮືອນຫຼັງນັ້ນກໍດີ ມັນເປັນສາມຫຼັງແຫຼະ ທາງນີ້ກໍບັກວົງປຸກຢູ່ທາງພີ້ ທາງຫຼັງພີ້ ມັນມີສາມຫຼັງແຫຼະຢູ່ໃນນີ້ນະ. ຫຼັງໜຶ່ງກະ ອັນບ່ອນລຸງເຂົາມາຢູ່ຕະກີ້ຫັ້ນເດ້ ຢູ່ໜ້າທາງ ແລະຊື້ຄືນ 170,000 ຫັ້ນແຫຼະ. ອີເປ້ໄປປຸກເຮືອນຢູ່ ປຸກໃສ່ ເຂົາບໍ່ໄດ້ມາຢູ່ດອກ ມາຄາວດຽວໜຶ່ງ ແລ້ວເຂົາກໍເມືອ ຫາກໍເມືອນີ້ ເຂົາມາປີໃໝ່ ມາເຮັດສັງຄະທານ. ຮູ້ຈັກຢູ່ບໍ່ວ່າອີແຫຼ້ຕາຍນະ? ລູກມັນກະຢູ່ກ້ວຍນ້ຳໄທນັ້ນ ຢູ່ໂຮງໝໍກ້ວຍນ້ຳໄທ ລູກອີແຫຼ້ນະ. ອີດາລີ ຊື່ມັນດາລີ. ລູກອີແຫຼ້ມັນຢູ່ກ້ວຍນ້ຳໄທ ຢູ່ໂຮງໝໍກ້ວຍນ້ຳໄທ. ໂອ້ ຢູ່ກ້ວຍນ້ຳໄທ. ເອີ ມັນອັນ ຊ່ອຍພະຍາບານ ມັນຫາກະເມືອນີ້. ຊ່ອຍພະຍາບານ. ເອີ ງານຢູ່ ເອົາ ອີແຫຼ້ອັນເອື້ອຍເຮົານັ້ນນະ. ເອີ ຕາຍເລີຍ. ເອົາ ເປັນຫຍັງ? ອ້າວ ມັນປາດ ຕຳອິດກະປາດ ປາດອັນລຳໄສ້ວ່າໄສ້ຕິດ ປາດຢູ່ທ່າແຂກ ປາດຢູ່ທ່າແຂກ ແລ້ວກະບາດນີ້ແຫຼະ 6 ເດືອນແລ້ວ ເຂົາຊິເອົາໃສ່ເຂົ້າ ຊິເອົາໃສ່ເຂົ້າແລ້ວ ເຂົາວ່າເຄື່ອງກວດຕາຍຢູ່ທ່າແຂກ ເຂົາເລີຍສົ່ງວຽງຈັນ ສົ່ງໄປຮັກສາຢູ່ວຽງຈັນ ມັນບໍ່ເຊົາ ສາຍເລືອດມັນ ສາຍເລືອດກໍບໍ່ຢູ່ ແລ້ວກະ ແລ້ວອັນ ລູກເຕົ້າມັນກໍບໍ່ໄດ້ອັນ ລູກຜູ້ໜຶ່ງກໍຢູ່ສະກົນນະຄອນນີ້ເດ້ ເອົາຜົວກໍບໍ່ເປັນຕາ ບໍ່ໄດ້ໄປຊ່ອຍບໍ່? ບໍ່ໄດ້ ເອີ ມັນ ເບິ່ງແມ່ບໍ່? ມັນກໍເບິດເມືອກມັນອີກນະ ອາຍຸມັນ 25 ປີແລ້ວ ມັນໄປຊ່ອຍ ມັນກໍເບິດເມືອກມັນ ປົວຢູ່ທ່າແຂກກໍຈົນເບິດຕັ້ງເທົ່າໃດ ຢູ່ທ່າແຂກກໍນ້າສາວກໍໄປ ໄປວຽງຈັນແລ້ວ ນ້າສາວເມື່ອຍແລ້ວ ນ້າສາວໄປບໍ່ໄດ້ ນ້າເຂີຍໂຕລາວກໍບໍ່ຢູ່ດີ ແລ້ວບໍ່ໄດ້ໄປ ບາດແລ້ວແຫຼະ ເຂົາເອົາມາສະຫວັນ ສະຫວັນແລ້ວກໍລົງໄປຄົວຢູ່ໃນໂຮງໝໍນະ 4 ມື້ 4 ມື້ແລ້ວມັນກໍເບິດ 11 ໂມງເບິດ ແລ້ວກໍເອົາໄປພີປະຊາຫຼວງຫັ້ນແຫຼະ ຊື້ສົບຊື້ຫຍັງ ເຂົາກໍໄປວັດອັນ ວັດສະພັນ ສະພັນເໜືອ ຢູ່ສອງເຖົ້າຫັ້ນເດ້ ນ້າເຂີຍໂຕກໍເຖົ້າແຮງແລ້ວໃດ໋. ໃຜອັນຜູ້ຊາຍ ອັນນີ້ຜົວໂຕບໍ່? ສະບາຍດີນະແມ່. ສະບາຍດີ. ເບິ່ງ ໂອ້ຍ ກູບໍ່ຈື່ເລີຍ. ໃສ ນ້າເຂີຍບໍ່? ເອີ ໂຊລາວກໍບໍ່ໄດ້ຢູ່ດີ ລາວບໍ່ໄດ້ຢູ່ດີ. ສະບາຍດີ. ພາກັນນອນໃນນອກນີ້ແຫຼະຫາ ມັນຮ້ອນ ເຮືອນກໍມີແຕ່ເຮືອນດິນ ເຮັດເຮືອນຫາ ພາກັນນອນຢູ່ເນາະ. ມາກໍມາລົງນີ້ໂລດແລ້ວ ອີຫຼ້າມັນຢູ່ໃນຜູ້ຕຸ້ຍແທ້ໆເນາະ ໜ້າມົນເມັ່ງຄິງຢູ່ ເນາະ ປີອັນນ້າສາວໄປປີນັ້ນໂລດນ້ອຍໆ ຈະ ເຮົາກໍໂລກຫຼາຍ ອ້າວ ຄວາມດັນສາລະພັດຢ່າງ ມື້ວານນີ້ກໍຄວາມດັນກໍຂຶ້ນເກືອບຕາຍ ຫັ້ນ ອ້ວນໆນີ້ລະ ເອີ ຕຸ້ຍນີ້ລະ ຕຸ້ຍໆຫຼາຍໆນີ້ລະ ຄວາມດັນຂຶ້ນກໍເກືອບຕາຍມື້ວານນີ້. ຫາຍໃຈກໍບໍ່ອອກ. ໂອ້ຍ ແລ້ວມັນຊິເປັນ ນ້າສາວກໍເປັນຄໍກິນເລືອດນະ ຮັກສາດີແລ້ວ ຮັກສາໄຄແລ້ວແນວນີ້ ເປັນຄໍກິນເລືອດນີ້ ຄໍໄທຣອຍ ລູກສົ່ງຢາມາ ໄທຣອຍ. ແຕ່ກີ້ກໍອ້ວນຄືກັນ ເປັນໄທຣອຍເດ້ ອັນເດ້ລູກສາວຫຼ້າ ລູກສາວຫຼ້າແຫຼະອັນນີ້. ໂອ້ ສະບາຍດີ ໂອ້ ສາມຊ່ອງເລີຍເນາະ. ປີນ້າສາວໄປຫາໂຕນະ ມັນຫາກະ 7 ປີ ເບິ່ງດູແນວນີ້ມັນ 30 ປາຍປີເລີຍ. ແອັດຜູ້ອື່ນລອງເບິ່ງດູ ທີ່ບໍ່ແມ່ນຜູ້ນັ້ນ ແອັດຜູ້ອື່ນ ມີໃຜແດ່ພີ່ນ້ອງ? ເພາະມັນຫຼາຍຂຶ້ນ ຫຼາຍແລ້ວມັນກິນຫຼາຍ. ເປັນຈັ່ງໃດແມ່ເຖົ້າ ບາດນີ້ ຫຼັງຈາກທີ່ວ່າຫຼານຕິດຕໍ່ມາຫາ ຫຼັງຈາກບໍ່ໄດ້ເຫັນກັນ? ດີໃຈ ດີໃຈຫຼາຍ. ຄິດບໍ່ວ່າຊິມີມື້ພໍ້ ເພາະວ່າເວລາມັນຜ່ານມາຕັ້ງ 30 ປີແລ້ວເດ້. ເອີ ກໍດີໃຈຫຼາຍ ແລະລູກຫຼານມາ ໃຫ້ໄດ້ເວົ້ານຳຫຼານຊ່ຳນີ້ກໍດີໃຈນຳ ຂອບອົກຂອບໃຈນຳລູກນຳຫຼານ. ແມ່ເຖົ້າເຄີຍຄິດຢູ່ບໍ່ວ່າມື້ໃດມື້ໜຶ່ງເຂົາຫາຊິຕິດຕໍ່ມາ? ຄິດຢູ່ບໍ່ວ່າຊິມີໂອກາດໄດ້ພໍ້ກັນອີກ? ວ່າຊິບໍ່ໄດ້ພໍ້ກັນພຸ້ນແຫຼະ ບໍ່ຈັກ ບໍ່ຈັກແນວ. ປີໜຶ່ງສອງປີກໍວ່າເຫິງເນາະ. ອັນນີ້ຈັ່ງວ່າ 30 ປາຍປີ. ແຕ່ຄືແມ່ເຖົ້າເວົ້າຫັ້ນແຫຼະ ຈົນໄປຫາເຂົາ ຄຶດຮອດເຂົານະ ເຂົາບັດບໍ່ຄຶດຮອດເຮົາ. ສະໄໝນີ້ມັນຈະເລີນພໍແຮງເລີຍ ເຂົາບໍ່ຄຶດຮອດເຮົາ ເຂົາຈຶ່ງບໍ່ໂທມາ ເດ້ ເຂົາກໍວ່າ ເຂົາຈຶ່ງບໍ່ຕິດຕໍ່ມາ. ບາງເທື່ອກໍເປັນຫຍັງ ມັນ ນີ້ແຫຼະ ການຕິດຕໍ່ສື່ສານມັນບໍ່ສະດວກສະບາຍ ການໄປການມາມັນກໍບໍ່ເອື້ອອຳນວຍ. ແຕ່ກ່ອນມັນເປັນແນວນັ້ນ ດຽວນີ້ມັນກໍ ເຫັນບໍ່ ມີໂລກອິນເຕີເນັດເຂົ້າມາຊ່ວຍ ກໍ ແມ່ນ ງ່າຍຂຶ້ນ. ແຕ່ວ່າ ກໍດີໃຈ ແຕ່ວ່າເພິ່ນ ເຫັນບໍ່ ບາງເທື່ອເພິ່ນກໍຢາກຊອກຢາກຕາມຢູ່ ແຕ່ວ່າເພິ່ນເຮັດກ່ຽວກັບເທັກໂນໂລຢີແບບນີ້ ມັນບໍ່ເປັນເດ້. ບໍ່ເປັນ. ເມື່ອກີ້ກໍເບິ່ງ ຕອນນີ້ຈັກໂມງ? ບໍ່ແມ່ນຢາກ 2 ໂມງແລ້ວບໍ່? ຕອນນີ້ 12 ໂມງກວ່າ ເຮົາວ່າແຕ່ຈັກໂມງ? ເຮົາວ່າແຕ່ 9 ໂມງ 9 ໂມງ 10 ໂມງ. ບາງກວ່າເສຍສະຫຼະເວລາມາໃຫ້ຊ່ຳນີ້. ບໍ່ ມັນນັ້ນກໍຕ່າງ ລາວອັນ ແບບວ່າຜູ້ເຖົ້າເນາະ ເຮັດໂຊຊຽວບໍ່ຖະໜັດນະ ມັນກໍເລີຍເປັນອັນນີ້. ເອົາ ດີໃຈເນາະ ດີໃຈ ຊິເດີນທາງກັບກໍວັນນີ້ ດຽວກໍ ເຮັດໄດ້ເອົາບໍ່ເງິນນຳແມ່? ບໍ່. ແຕ່ວ່າໃຫ້ແມ່ເອົາໃຫ້ ແມ່ກໍເອົາໃຫ້. ຂອບມົກຂອບໃຈຫຼາຍໆເດີ. ດີໃຈນຳແມ່ເຖົ້າກໍ ດີໃຈ ຫຼານກໍມາຢາມເດີ ຫຼານກໍໄດ້ເນາະ. ຈັກແລ້ວ ບໍ່ຕ້ອງເອົາດອກ ມື້ໜ້າຄືຢາກປູກຢາງ ດຽວຊິມາເອົາຢາງ. ມາເດີ ຕິດຕໍ່ມາເດີ ມາເອົາເດີ. ບໍ່ເອົາ ບໍ່ເອົາມາປູກກໍມາຮຽນເຮັດ ບໍ່ມາຮຽນຊ້ຳ. ແມ່ນ ມາໂລດ. ແມ່ເຖົ້າເພິ່ນປູກຢາງ. ປູກຢາງຫຼາຍຢ່າງນະ 6,000 ພຸ້ນ ຈັກໜ່ອຍ ອີກ 3 ປີແມ່ເຖົ້າກໍໄດ້ຂີດ. ນັ້ນ ເຮົາຊິໄດ້ມາກຣີດຢາງຊ່ອຍລາວ ຈ້າງເຮົາເດີ. ຊ່ວງໃດບໍ່ມີງານ ແຕ່ເຂົາອັນ ກໍຊິມາຮັບຈ້າງກຣີດຢາງແມ່ເຖົ້າ. ແຕ່ເຂົາອັນປູອັນບໍ່ຮອດ 6,000 ເຂົາກໍຍັງໄດ້ບັກຫຼາຍໆ ໄດ້ 30 ລ້ານ 40 ລ້ານກໍມີ 20 ລ້ານກໍມີ. ຂອບມຸກຂອບໃຈຫຼາຍໆ ບໍ່ໄດ້ຄິດວ່າຊິເຫັນແຫຼະ ຕິດຕໍ່ຢູ່. ຮັກນຳບ່າວເພິ່ນຢູ່ເມືອງນອກກໍມີ ເພິ່ນກໍຢາກພົບຢູ່ ໂທມາຫາຢູ່ ອີພິມມັນຢູ່ໃສ? ແມ່ນບໍ່? ອີພິມມັນຢູ່ໃສແນວນີ້ ຢາກພົບ. ມີຫັ້ນແຫຼະ ມີ ບໍ່ ປ້າຊື່ເພິ່ນ ເພິ່ນຫາກບໍ່ຮັບຄົນງ່າຍໆ ເພິ່ນບວດ. ອໍ ຕຳບໍ່ນຳເພິ່ນບວດຢູ່ໃນວັດ ເງິນມີແຕ່ເຂົາມາກິນມາທານໄດ໋. ແຕ່ວ່າຂໍ້ມູນອີ່ຫຍັງຫັ້ນ ຄືເປັນເຟສເນາະ ເປັນຂໍ້ມູນຕິດຕໍ່ອີ່ຫຍັງ ກໍຄືໄດ້ສົ່ງໃຫ້ລູກສາວຂອງແມ່ເຖົ້າແລ້ວ ແລ້ວກໍມີແຕ່ໃຫ້ລູກສາວຂອງແມ່ເຖົ້າແອັດໄປ. ເພິ່ນກໍສົ່ງໃຫ້ຄືກັນ ເຟສເພິ່ນນະ ຊື່ເຟສເຂົາເຈົ້າຫັ້ນ ເຮົາສົ່ງໃຫ້ແລ້ວ ສົ່ງກົດລິງເລີຍ ມັນບໍ່ຕ້ອງພິມ. ຢູ່ບ້ານກໍລະວັງເດີ ມັນມັກມີພວກມິດສາຊີບ ພວກຕົວະຂາຍເຄື່ອງ ຈົກສະຫຼອກສະຫຼາກ. ແມ່ນ ເອົາແຟ້ມເອົາສະບູຫຍັງມາ ບໍ່ຕ້ອງອັນນັ້ນ. ຄືພວກລູກມາຄືຊິອັນນີ້ ຄັນຖືກຜູ້ບໍ່ຫວັງດີກໍມີໂອກາດສູງໃນທີ່ຖືກຕົວະຫັ້ນນະ. ເພາະວ່າ ກໍແມ່ນຫັ້ນແຫຼະ ລູກເຂົາຫາໃນກ້ອງຫາເຫັນເບິດແຫຼະ. ແນມຢູ່ແລ້ວນີ້. ໂອ້ໂຫ ຈະວ່າຊ້ອມເຮົາຢູ່ບໍ່ຈັກ. ຊ້ອມ ຮູ້ຈັກເບິດ ຮູ້ຈັກເບິດ ບັດອອກໄປແລ້ວເພິ່ນກໍໂທມາຖາມ. ເຮົາຢູ່ແຕ່ຜູ້ເຖົ້າຫັ້ນນະ ບາງເທື່ອເຂົາມາວ່າຈົກສະຫຼາກຟຣີນີ້ນະ ມັນເຄີຍມີມາແລ້ວນະ ຈົກແລ້ວອັນນີ້ຖືກອັນນີ້ ມັນແພງ ຕ້ອງໄດ້ເສຍເງິນ ບໍ່ເສຍບໍ່ໄດ້ ເຈົ້າຊິຖືກຈັບ. ກໍໄດ້ຍິນຢູ່ເຂົາເວົ້າ 5-6 ລ້ານ. ນັ້ນແຫຼະ ເຈົ້າບໍ່ເສຍກໍບໍ່ໄດ້ ບັດວ່າ. ນັ້ນແຫຼະ ບໍ່ໄດ້ ອັນນັ້ນມັນເຮົາບໍ່ໄດ້ຜິດຫຍັງ ມີແຕ່ ມີແຕ່ວ່າບໍ່ ບໍ່ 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 ມີແຕ່ໃຫ້ອອກໄປເທົ່ານັ້ນແຫຼະ ລູກຂ້ອຍບອກນະ ບໍ່ໃຫ້ເຂົາເຂົ້າມາ ບໍ່. ມັນມີຫຼາຍຮູບແບບ. ຕອນນີ້ກໍຖືວ່າສຳເລັດພາລະກິດແລ້ວພີ່ນ້ອງ ເພິ່ນກໍໄດ້ລົມກັນດົນເຕີບຢູ່ ສົມຄົນບໍ່ໄດ້ລົມກັນແຕ່ເຫິງເນາະ ບໍ່ໄດ້ຄຸຍກັນແຕ່ເຫິງ ເພິ່ນກໍຖາມສາລະທຸກສຸກດິບອີ່ຫຍັງຕ່າງໆ ພີ່ນ້ອງ ຈາກກັນຕັ້ງວ່າ 30 ກວ່າປີ ມາໄດ້ລົມກັນມື້ນີ້ກໍຖືວ່າເລົ່າພຸ້ນແຫຼະ ຕັ້ງແຕ່ອະດີດຕະການ ຕາມ ກໍຊິໄປຫາ ພາສາ ຕາມພາສາຄົນບໍ່ໄດ້ຄຸຍກັນມາແຕ່ດົນແຕ່ນານເນາະ ມັນກໍມີຫຼາຍຢ່າງລົມກັນ ນ້ຳຕາຈະກາບໜ່ວຍທິບກໍໄດ້ ດີໃຈນຳເພິ່ນເນາະ ແມ່ເຖົ້າອັນຊ້ອມແຕ່ຊິໄຫ້ກ່ອນທີ່ອັນຈະເຈີໜ້າຫຼານແລ້ວເດ້ ຕອນທີ່ແບບເຮົາຕັ້ງລະບົບຫັ້ນນະ ເຮົາເຊັດລະບົບຢູ່ ແມ່ເຖົ້າສ່ອງມາໃຫ້ເຫັນໜ້າ. ຟັງເພິ່ນເວົ້າກັບເພິ່ນນີ້ກໍເບິ່ງແຍງຄືຊິຮັກລູກຫຼານທຸກຄົນເນາະ ຄືຊິຮັກຫຼານຫຼາຍພີ່ນ້ອງ ແມ່ເຖົ້ານີ້ເພິ່ນມີອາຊີບປູກຢາງພາລາ ກ້າເບ້ຍຢາງພາລາຂາຍ ລ້ຽງລູກລ້ຽງຫຼານ ລູກຫຼານເພິ່ນກໍ ລູກເພິ່ນກໍແຕ່ລະຄົນໄປເຮັດງານຢູ່ໄທ ແຕ່ວ່າລູກເພິ່ນກໍຖືວ່າໄດ້ດັບໄດ້ດີໝົດສູ່ຄົນ ພໍຢູ່ພໍກິນຫັ້ນນະ ກໍຖືວ່າເປັນຄົນທີ່ແບບ ເປັນເສົາຫຼັກໃຫ້ລູກໃຫ້ຫຼານເນາະ ແລ້ວກໍມີແຕ່ ແມ່ນ ຜູ້ມາເພິ່ງ ຄືລ້ຽງຫຼານນີ້ເພິ່ນກໍຮັກຄືລູກເນາະ ຂະໜາດວ່າລູກອາຍຸ 8 ປີ ຕອນນັ້ນເພິ່ນຍັງພາລູກຫາໄປຕາມຫາຫຼານ ຖິ້ມລູກໂຕໄວ້ຢູ່ບ້ານແລ້ວໄປຫາຫຼານ ແມ່ນ ຖິ້ມລູກໂຕຢູ່ບ້ານໄປຫາຫຼານ ກໍຖືວ່າດີໃຈກັບເພິ່ນເນາະພີ່ນ້ອງ ຕອນນີ້ກໍສຳເລັດພາລະກິດແລ້ວ ແລ້ວກໍສຳລັບ FC ທ່ານໃດທີ່ວ່າຢາກໃຫ້ທີມງານຕາມຫາຍາດ ກໍສາມາດສົ່ງຂໍ້ຄວາມມາທີ່ແຟນເພຈທິບ Channel ໄດ້ເໝືອນເດີມ ຕອນນັ້ນແຈ້ງວ່າຊິອາດຈະໄດ້ປ່ຽນການຕິດຕໍ່ໃໝ່ ແຕ່ວ່າ ແຟນເພຈໂຕນີ້ເອົາໄປປ່ຽນເປັນອັນໄທບໍ່ໄດ້ພີ່ນ້ອງ ກໍເລີຍວ່າເພຈນີ້ເຮົາກະໄວ້ໃຊ້ຕິດຕໍ່ກັບ FC ຄືເກົ່າ ສ່ວນເພຈທີ່ຈະສ້າງລາຍໄດ້ກໍເລີຍໄດ້ໄປຕັ້ງໃໝ່ແທນເນາະ. ກະເພຈນີ້ກໍຍັງໃຊ້ຕິດຕໍ່ກັບ FC ປົກກະຕິ. ຈັກໜ້ອຍ FC ວ່າຕອນນັ້ນຄືວ່າແຈ້ງວ່າຊິອັນນ່າປ່ຽນແລ້ວ ແຕ່ວ່າຄືວ່າບໍ່ໄດ້ປ່ຽນ ເພາະວ່າທີ່ວ່າຊິເອົາເພຈໂຕນີ້ໄປປ່ຽນຂໍ້ມູນເປັນໄທໝົດ ແຕ່ມັນປ່ຽນບໍ່ໄດ້ ເພາະວ່າທິບໄດ້ລົງຂໍ້ມູນລາວໄປແລ້ວ ກໍເລີຍວ່າຕ້ອງຮັກສາໄວ້ແບບນີ້ຄືເກົ່າ. ກໍປະມານນີ້ເນາະ ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ຖ້າເຫັນວ່າຄລິບນີ້ມີປະໂຫຍດກໍຝາກພີ່ນ້ອງກົດໄລກົດແຊ ເພື່ອໃຫ້ຄົນທີ່ກຳລັງຕາມຫາຍາດຢູ່ໄດ້ເຫັນ ແລ້ວກໍເປັນກຳລັງໃຈໃຫ້ທີມງານເພື່ອເຮັດຄລິບໃໝ່ຕໍ່ໄປເນາະ. ເຈີກັນໃໝ່ໃນຄລິບໜ້າ ສະບາຍດີ.